ສະພານການໄປມາເຮັດໄຮ່ເຮັດສວນຢູ່ພູພີ່ນ້ອງ. ທາງຊາວບ້ານເຂົາເຈົ້າກະຕ້ອງເຮັດສະພານລວມແນ່ນີ້ນະທຸກຄົນ ເຫັນບໍ່? ຂ້າມເຊລະນອງ ຄວາມຍາວກໍຄື 250 ແມັດເດີທຸກຄົນ. ເຂົາເຈົ້າມາຕັດໄມ້ແລ້ວກໍມາເຮັດສະພານຂ້າມເຊ. ເຂດຊົນນະບົດນີ້ ຊາວລາວນີ້ ຫຼາຍໆຄົນນີ້ ເຂົາເຈົ້າກະໃສ່ມອງເດ້. ວ່າຂ້າມໄດ້ບໍ່ສາວສຸກ? ໂອ້ ປະມານ 80 ແມັດເລີຍເດີທຸກຄົນ. ເຫັນສະພານແລ້ວກໍໂຄດສ່ຽວເລີຍເດີທຸກຄົນ. ໂອ້ ເຂົາເຈົ້າຕັດໄມ້ແລ້ວກໍມາຕັນເຊລະນອງ. ການໄປມາເຮັດໄຮ່ເຮັດສວນຄືແບບນີ້ລະພີ່ນ້ອງ, ວິຖີຊີວິດໝູ່ບ້ານນີ້ ດຳລົງຊີວິດທຸກຄົນ ຂ້າມເຊລະນອງເດີ. ສະບາຍດີທຸກຄົນ, ມື້ນີ້ສາວສຸກກະຊິພາທຸກຄົນໄປຫາປາ. ມື້ນີ້ຄືເກົ່າທຸກຄົນ ກະມາອ້ອຍປາ. ຕອນນີ້ສາວສຸກກະຮອດແຄມເຊລະນອງແລ້ວທຸກຄົນ. ມື້ນີ້ສາວສຸກກະເຮັດບ່ອນໝາຍໃໝ່ອີກທຸກຄົນ, ໝາຍໃໝ່ທຸກຄົນ. ບ່ອນເກົ່າສາວສຸກກະບໍ່ໄດ້ເຮັດ. ຕອນນີ້ສາວສຸກກະ ເສັ້ນທາງກະຍາກນິດໜຶ່ງນະທຸກຄົນ. ສາວສຸກກະຊິຂ້າມນ້ຳໃຫ້ຍີ່ປຸ່ນ. ບັນຍາກາດຍາມແລງ ບາງຄົນກະອາບນ້ຳ ບາງຄົນກະຊິໃສ່ມອງນະທຸກຄົນ. ອັນນີ້ກະເປັນຄົວບ້ານສາວສຸກເອງທຸກຄົນ ປະມານສ່ຳນີ້ເລັກໆນ້ອຍໆແບບນີ້ທຸກຄົນ. ເວລາເຮົາຊິໄປໃສກະງ່າຍທຸກຄົນ, ເຮົາເຮັດໄຮ່ເຮັດສວນ ເຮົາກະຕ້ອງຂ້າມນ້ຳຢູ່ພຸ້ນແຫຼະທຸກຄົນ. ດຳລົງຊີວິດບໍ່ແມ່ນເລື່ອງງ່າຍທຸກຄົນ. ທຸກຄົນ ເດັກນ້ອຍກະກຳລັງຊິໃສ່ມອງແລ້ວທຸກຄົນ. ເບິ່ງທຸກຄົນ ເດັກນ້ອຍກຳລັງຊິໃສ່ມອງແລ້ວ ຍາມແລງທຸກຄົນ. ນີ້ກະເປັນເດັກນ້ອຍບ້ານສາວສຸກ. ເບິ່ງທຸກຄົນ ເດັກນ້ອຍກະເປັນໄດ້ໃສ່ມອງເດ້. ຕອນສາວສຸກເດັກນ້ອຍກະ ອູ້ ມັກໃສ່ມອງເລີຍທຸກຄົນ, ແຕ່ສາວສຸກຕອນນີ້ບໍ່ມີມອງແລ້ວ. ມີຊິໃສ່ນີ້ແຫຼະທຸກຄົນ ເດັກນ້ອຍ. ນີ້ລະພີ່ນ້ອງ ວິຖີຊີວິດຊາວລາວເຂດຊົນນະບົດ ບ້ານນອກບ້ານນາ. ເອົ້າ ຕໍ່ມ່ວງກີເດະເຕີເດ້. ເຕັ້ນວ່າເປັນ ເອົ້າ ສະບາຍດີສາວສຸກ. ເອົ້າ ຄືນ້ອງໆກະໃສ່ປະໄວ້ທາງນີ້ ແລ້ວກະພຸ້ນ ລອຍໄປທາງພຸ້ນເລີຍທຸກຄົນ ເຫັນບໍ່? ເປັນຈັ່ງໃດສາວສຸກ ເຮົາກະຊິເລີ່ມໄປບໍ່? ແມ່ນ. ກໍຄືມື້ນີ້ມີໄມ້ໃໝ່ບໍ່? ໄມ້ເກົ່າເປັນຈັ່ງໃດ ບໍ່ໝານແລ້ວ? ບໍ່ໝານແລ້ວ. ຫຼາຍໆຄົນເຮັດເນາະ. ເຮົາຊິຂ້າມໄປທາງພຸ້ນບໍ່? ແມ່ນ. ອໍ ບໍ່ມີເຮືອ ຊິຂ້າມຈັ່ງໃດ? ກະ ມັນມີສະພານແລ້ວ. ແມ່ນ. ອໍ ນ້ອງວ່າມີສະພານແລ້ວທຸກຄົນ. ເອົາ ຈັ່ງໃດກໍໄປນຳກັນເດີພີ່ນ້ອງ. ເອົາ ທຸກຄົນ ຕອນນີ້ເຮົາກະຊິລົງເຊຄືເກົ່າ. ເບິ່ງນ້ອງໆກະກຳລັງໃສ່ມອງຢູ່ທາງລຸ່ມພີ່ນ້ອງ. ເຮົາກະຊິເດີນທາງຂ້າມເຊລະນອງໄດ້. ອັນນີ້ຄືສະພານ ສະພານການໄປມາເຮັດໄຮ່ເຮັດສວນຢູ່ພູພີ່ນ້ອງ. ທາງຊາວບ້ານເຂົາເຈົ້າກະຕ້ອງເຮັດສະພານລວມແນ່ນີ້ນະທຸກຄົນ ເຫັນບໍ່? ຂ້າມເຊລະນອງ ຄວາມຍາວກໍຄື 250 ແມັດເດີທຸກຄົນ. ເຂົາເຈົ້າມາຕັດໄມ້ແລ້ວກະມາເຮັດສະພານຂ້າມຂົວ ຂ້າມເຊ. ເຂດຊົນນະບົດນີ້ ຊາວລາວນີ້ ຫຼາຍໆຄົນນີ້ ເຂົາເຈົ້າກະໃສ່ມອງເດ້ ເຫັນບໍ່? ໃສ່ມອງແຕ່ນ້ອຍໆເລີຍທຸກຄົນ. ປາຂ້າມໄດ້ບໍ່ສາວສຸກ? ໂອ້ ຖ້າບໍ່ໄດ້ບໍ່ເຄີຍໄປ ໜ້າຊິບໍ່ລອດເນາະ. ບໍ່ລອດແນ່ນອນເດີທຸກຄົນ. ສະພາບແບບນີ້ເດ້ ມັນເປັນນ້ຳ ມັນຈະເປັນເລິກຢູ່ຈຸດນີ້ ແຕ່ໃຄມັນເປັນແກ່ງນະທຸກຄົນ. ຖ້າເຮົາຕົກນີ້ໄຫຼໄປເລີຍ. ເອົາ ເບິ່ງພີ່ນ້ອງ ເສັ້ນທາງ ເຮົາກໍຊິຂ້າມເຊລະນອງມື້ນີ້ກໍບໍ່ແມ່ນເລື່ອງງ່າຍເດີທຸກຄົນ ຫາໄມ້ໃໝ່ອີກ. ນີ້ລະເຂົາເອີ້ນວ່າວິຖີຊີວິດບ້ານນອກບ້ານນາ ດຳລົງຊີວິດ ຫາຢູ່ຫາກິນ. ໂອ້ ໝູ່ບ້ານພຸ້ນລະພີ່ນ້ອງ. ໂອ້ ໝູ່ບ້ານເຫັນບໍ່ທຸກຄົນ? ໂອ້ ໝູ່ບ້ານຄືທາງໂນ້ນນະພີ່ນ້ອງ ເຫັນບໍ່? ຊາວບ້ານບາງຄົນກໍໃສ່ມອງນີ້ ສະພານນີ້ເຮົາຂ້າມມາ. ຕອນນີ້ກໍຮອດເວລາ ຮອດປະມານ 80 ແມັດແລ້ວເດີທຸກຄົນ 80 ແມັດແລ້ວ. ເຮົາຍັງຊິເດີນທາງຕໍ່ພຸ້ນ ຊິເລາະໄປ. ໂອ້ ຈຸດນີ້ສະແດງວ່າມີໄມ້ຫຼາຍເນາະ ຈຸດນີ້ເນາະ. ໂອ້ ໂຄດຫຼາຍເລີຍໄມ້ທຸກຄົນ. ໄປເລາະຕໍ່ບັດນີ້. ເອົາ ຕອນນີ້ສາວສຸກກໍຊິພາບອມຕາໄປເລາະຕໍ່ເດີທຸກຄົນ ໄປເລາະເບິ່ງໄມ້ທີ່ງາມໆ ງາມໆເລີຍ. ເຫັນສະພານແລ້ວກໍໂຄດສຽວເລີຍເດີທຸກຄົນ. ໂອ້ ເຂົາເຈົ້າຕັດໄມ້ແລ້ວກໍມາຕັນເຊລະນອງ ການໄປມາເຮັດໄຮ່ເຮັດສວນ ຄືແບບນີ້ລະພີ່ນ້ອງ ວິຖີຊີວິດໝູ່ບ້ານນີ້ ດຳລົງຊີວິດທຸກຄົນ ຂ້າມເຊລະນອງເດີ. ເຫັນບໍ່? ສຸດຍອດຫຼາຍເລີຍ. ເຮົາກະຊິເລາະໄປພຸ້ນກ່ອນພີ່ນ້ອງ ເພາະວ່າໄມ້ນີ້ກໍຄືເຮົາກະອ້ອຍໄປແລ້ວ ເຮົາກະຊິຍັງຊິເລາະເໜືອລະທຸກຄົນເອີຍ. ຊຸດນີ້ກໍເປັນແກ້ງຂອງຊາວບ້ານຫາຢູ່ຫາກິນເດ້ ເປັນຕາມ່ວນຫຼາຍ. ນີ້ກໍໂຄດສຽວເລີຍພີ່ນ້ອງເອີຍ. ທຸກຄົນ ມື້ນີ້ບອມຕາກະຊິພາທຸກຄົນໄດ້ຫາກິນ. ມັນແປກຫຼາຍ ມື້ນີ້ກະໜ້າຊິສ່ຽງໜ້ອຍໜຶ່ງທຸກຄົນ ເພາະວ່າເຮົາກະຊິຂ້າມເຊລະນອງເດ້. ສອງອ້າຍນ້ອງໃສ່ມອງຄືໃສ່ຢູ່ແກ້ງ. ປາອອກຫຼາຍບໍ່ ຢູ່ແກ້ງບໍ່? ມອງເຈົ້າບໍ່ໄດ້ໄລ່ບໍ່? ໂອ້ ສຸດຍອດເລີຍທຸກຄົນ. ສອງອ້າຍນ້ອງໃສ່ມອງນີ້ໃສ່ຢູ່ແກ້ງເລີຍ. ເອົາ ເປັນຈັ່ງໃດສາວສຸກ ໂຕນີ້ຮອດໝາຍແລ້ວເນາະ. ແມ່ນ. ເອົາ ເຮົາກໍຊິໃສ່ເຫຍື່ອບໍ່? ແມ່ນ. ເອົາ ທຸກຄົນ ເປັນຈັ່ງໃດເຫຍື່ອເຮົາມື້ນີ້ຫຼາຍຢູ່ບໍ່? ຫຼາຍ. ເບິ່ງ ໂອ້ ເອົາ ເພິ່ນກະປະສົມເຫຍື່ອກ່ອນທຸກຄົນ. ເພິ່ນໃສ່ດິນຊາຍກັບຮຳກ່ອນເຂົ້າກັນ ຮຳແບບທີ່ເຮົາຕຳເຂົ້າເດີທຸກຄົນ. ມື້ນີ້ກະຊິໝານຫຼືບໍ່ເນາະ ມື້ນີ້ເນາະ ກະມາລຸ້ນນຳກັນເດີພີ່ນ້ອງ. ເພາະວ່າຫາກິນຄືນ້ອງຫາກິນນີ້ ຫຼາຍໆຄົນໃຫ້ເຮົາຫາກິນແບບນີ້ ກໍເລີຍຈັດໃຫ້ ເພາະວ່າຫຼາຍໆຄົນຢາກເບິ່ງຄລິບແບບມັນແປກ ຫາກິນແບບນີ້ທຸກຄົນ. ບອມຕາກະເຫັນແຕ່ໝູ່ບ້ານນີ້ໄດ້ ກໍຄືສາວສຸກ ກະຫຼາຍໆຄົນກໍຄືເຂົາເຈົ້າກໍຫາກິນຄືກັນພີ່ນ້ອງ. ບາງມື້ມາ ບາງມື້ບໍ່ມາເນາະ. ແມ່ນ. ໄດ້ຢາກມາກໍຄືມາໄດ້ ມາໂຮມໃສ່ເນາະ. ບາງຄົນກໍວ່າ ວ່າເຮົາສ້າງຄອນເທັນ ບໍ່ແມ່ນເນາະ. ບໍ່ແມ່ນ. ເລື່ອງຈິງເດີທຸກຄົນ ຫາກິນແບບນີ້. ຫາກິນແບບນີ້ ຖ້າຜູ້ໃດບໍ່ຮູ້ກໍເຮັດບໍ່ໄດ້ແຫຼະ. ແມ່ນ. ໄປ ຈັ່ງໃດກໍໄປນຳກັນເລີຍ. ລຸຍຕໍ່ພີ່ນ້ອງເອີຍ ມາເບິ່ງນຳກັນເດີພີ່ນ້ອງ ສູດນ້ອງສຸກຫາກິນເດ້. ອັນນີ້ຄືເປັນນ້ຳເຊລະນອງເດ້ທຸກຄົນ. ເຊລະນອງນີ້ໄຫຼສູ່ພຸ້ນ ໄຫຼສູ່ເຊບັ້ງຮຽງ ເຊບັ້ງໄຟລະທຸກຄົນເອີຍ. ຄົນບໍ່ເຂົ້າໃຈວ່າແບບໃດປາຂະຍອງ. ປາຂະຍອງມັນຄືແບບໃດ? ປາຂະຍອງມັນຄືແບບແຮ່ຊາຍນ້ອຍໆ ພີ່ນ້ອງ ເປັນເມັດນ້ອຍໆເດ້. ໝາຍໂຕໃດທີ່ນ້ອງບອກວ່າປາເຄີຍເຂົ້າຄືເຂົ້າໄດ້ພີ່ນ້ອງ ເພາະວ່ານ້ອງກໍເຄີຍຖະໜັດແລ້ວ ກ່ຽວກັບຫາຢູ່ຫາກິນແບບນີ້ເດ້. ຄັນບອມຕານີ້ໜ້າຈະໃສ່ຫຼາຍປ່ອງຫຼາຍຮູເລີຍທຸກຄົນ ຫຼາຍຖ້ຳເລີຍ. ນີ້ເພິ່ນກໍຊິເຈາະລົງເບິ່ງ ເລິກບໍ່? ໂອ້ ເອົາ ເອົາ. ໂອ້ ອັນນີ້ໝາຍໜຶ່ງເລີຍເນາະ ໝາຍທີໜຶ່ງເດີທຸກຄົນ. ເອົາ ອັນນີ້ຄືເປັນໝາຍທີສອງ ນ້ອງກັບມາໃສ່ ກັບມາກຽມໃສ່ມື້ນີ້ແຫຼະທຸກຄົນ. ມາວາງໄວ້ແບບນີ້ຕະຫຼອດເລີຍ. ເອົາກ້ອນຫີນກັດໄວ້ບໍ່ໃຫ້ເຫຍື່ອໄຫຼອອກເດີທຸກຄົນ ເຫັນບໍ່? ເພາະວ່າມັນຮຳ ມັນກະໄຫຼຕາມນ້ຳເລີຍ ມັນບໍ່ຄືເຫຍື່ອເຮົາເຊື່ອຢູ່ໃນຮ້ານເດ້. ອັນນີ້ເປັນເຫຍື່ອແບບເຮົາຕຳເຂົ້າ ເຮົາກໍປະສົມກັບດິນຊາຍ. ມື້ນີ້ຕາເວັນກໍຊິຕົກດິນແລ້ວທຸກຄົນ ຝົນຟ້າອາກາດມັນຈະມືດຄຶ້ມເລີຍ. ອັນນີ້ໜ້າຈະສ່ຽງຫຼາຍທຸກຄົນ ນ້ຳມັນຈະເປັນກ້ອນຫີນຫຼາຍເລີຍ ໂຄດອັນຕະລາຍເລີຍທຸກຄົນເອີຍ. ເອົາ ອັນນີ້ໝາຍທີສາມແລ້ວ ໄປມາເບິ່ງຕໍ່ທຸກຄົນ. ເປັນຈັ່ງໃດ ໝາຍນີ້ບໍ່ໃສ່ບໍ່? ໂອ້ ສູດຂອງເພິ່ນກໍສຸດຍອດຫຼາຍເດ້ທຸກຄົນເດ້. ຕອນນີ້ນ້ອງກະງົມຫາກ້ອນຫີນພີ່ນ້ອງ ມາກັ້ນໄວ້ ກັ້ນໄວ້ ຕັນໄວ້ ບໍ່ໃຫ້ນ້ຳໄຫຼເຂົ້າ. ຄັນນ້ຳເຂົ້າກໍຄືເຫຍື່ອມັນກໍໄຫຼຕາມນ້ຳທຸກຄົນ. ຫຼັງຈາກນັ້ນເຮົາໄລ່ປາບໍ່ທັນ. ນີ້ນ້ອງກໍມາໃສ່ດັກໄວ້ຈຸດນີ້. ຝົນຟ້າອາກາດມັນກະຊິມືດໆແດ່ ຊ່ວງນີ້ກະຊິຮອດໜ້າໜາວ. ໂອ້ ນ້ຳໂຄດໃສເລີຍ. ໄດ້ ໄມ້ນີ້ກໍງາມບໍ່? ໂອ້ ເອົາ ເພິ່ນກໍດັກໄວ້ຈຸດນີ້ແນ່ເດີທຸກຄົນ. ສູດຂອງເພິ່ນສຸດຍອດຫຼາຍເລີຍ ເຫຍື່ອເດັດໆ ມີແຕ່ຫຳຢ່າງດຽວເດ້ທຸກຄົນ. ນີ້ຊິກຽມອຸປະກອນບໍ່? ແມ່ນ. ເຮົາກໍຊິເລີ່ມໄປເລີຍເນາະ. ມື້ນີ້ປະມານຈັກຈຸດເຈົ້າວາງໄວ້ເຫຍື່ອ? ຫຼາຍ ຫຼາຍຈຸດເນາະ. ເຈົ້າຈື່ໄດ້ບໍ່? ຈື່. ຄັນບໍ່ຈື່ຈະເຮັດແນວໃດບັດນີ້? ຮະ? ຖິ້ມໝົດມື້. ຄັນບໍ່ຈື່ສະແດງວ່າບໍ່ໝານເນາະ. ແມ່ນ. ຈັ່ງໃດກໍຮັບຊົມນຳກັນເດີທຸກຄົນ. ຕອນນີ້ເວລາຈັກໂມງແລ້ວນ້ອງ? 4 ໂມງ. 4 ໂມງ. ຂ້ອຍເບິ່ງໜ້າຈະຮອດ 6 ໂມງຍັງແລ້ວໄດ໋ຕອນນີ້. ເບິ່ງນີ້ ມັນມືດຫຼາຍເລີຍ ເຫັນບໍ່? ຫຼາຍໆຄົນກໍ ບາງຄົນກໍໃສ່ມອງ ບາງຄົນກໍຊິຊ່ອນປາ ບາງຄົນກໍຊິກຽມໄປການຂຽດການກົບເນາະ. ກົບກໍຫຼາຍບໍ່? ໂອ້ ເອົ້າ ຕອນນີ້ກໍຮອດເວລາແລ້ວທຸກຄົນ. ນ້ອງກໍຊິພາບຳຕາກໍຊິໄປເອົາປາກ່ອນ. ຄັນເວລາໄປນີ້ ເຮົາປາກແຮງກໍບໍ່ໄດ້ພີ່ນ້ອງ ເວົ້າສຽງດັງກໍບໍ່ໄດ້ເດ້ ຕ້ອງກົ້ມແບບນີ້ລະທຸກຄົນເດ້. ເຫັນບໍ່? ນ້ອງກົ້ມແບບນີ້ເດ້. ວິທີນ້ອງກົ້ມ ເຮົາກໍຕ້ອງກົ້ມຄືກັນທຸກຄົນ. ເວົ້າຄ່ອຍໆ ພີ່ນ້ອງ ຄັນເວົ້າສຽງດັງບໍ່ໄດ້ພີ່ນ້ອງ ປາໄດ້ຍິນກໍເລີຍປາກໍໜີໝົດທຸກຄົນເດ້. ປະມານ ປາຍັງບໍ່ເຂົ້າເນາະ. ເອົາ ໝາຍທີໜຶ່ງປະມານນີ້ເດີທຸກຄົນເດ້. ມາລຸ້ນເບິ່ງໝາຍທີສອງທຸກຄົນເດ້. ລຽບຮ້ອຍ. ເປັນຈັ່ງໃດ? ເປັນຂອບໃຈ. ອອກແລ້ວເດີ ລຽບຮ້ອຍ. ໂອ້ຍ ອອກແລ້ວ. ໄດ້ຕົວໜຶ່ງຫຼືບໍ່? ໂອ້ ນຳບໍ່ທັນເລີຍທຸກຄົນເອີຍ. ເອົ້າ ໂອ້ ສອງໂຕ. ປາ ໝາຍເດັດໆ ສຸດທ້າຍນຳປາບໍ່ທັນ. ເອົາ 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 ແລ້ວ ໝົດເລີຍເນາະ. ແມ່ນ. ເສຍດາຍເນາະ. ເສຍດາຍ. ປ່ອຍສອງໂຕທຸກຄົນເດ້. ໄປ ມາລຸ້ນຕໍ່ອີກ ເບິ່ງໝາຍຕໍ່ໄປທຸກຄົນເດ້. ເອົາ ມາເບິ່ງໝາຍທີສາມເລີຍທຸກຄົນ. ໝາຍທີສອງນີ້ໝານຢູ່ ແຕ່ເຮົາຈັບປາບໍ່ໄດ້ພີ່ນ້ອງ ສອງໂຕນຳບໍ່ທັນ. ລຽບຮ້ອຍ. ເປັນຈັ່ງໃດ? ບໍ່ມີປາບໍ່? ເອົາ ມາເບິ່ງນຳກັນພີ່ນ້ອງ. ໂອ້ ມີປາຢູ່ເດ້ ຄືປາຢູ່ ຂ້ອຍເຫັນ. ເອົາ ມາເບິ່ງ ປາ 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 ປາບໍ່? ແມ່ນ. ເອົາ ເບິ່ງນຳກັນພີ່ນ້ອງເອີຍ ມາລຸ້ນນຳກັນ ສູດນ້ອງເອົາປາເດີ. ບໍ່ຖືກ. ນີ້ປາໃຫຍ່ ຖືກກ້ອນຫີນທຸກຄົນ ໃຫ້ປາໃຫຍ່. ອ້າວ ອອກເລີຍ. ໂອ້ຍ ມັນອອກແລ້ວ.